ຕ່ງໂຕເປັນຈັ່ງໃດເນາະ ຄືຫຼໍ່ແທ້ວະ. ໂອ້ ມັນກໍຍັງຫຼໍ່ຢູ່ໃດ໋ພີ່ນ້ອງ. ຫຼໍ່ໃຊ້ໄດ້ ຄືຄົນໃນເມືອງນີ້. ໂອ້ຍ ໄປພີ່ນ້ອງ ຫຼັງຈາກຮອດໂຮງແຮມແລ້ວກໍເກັບເຄື່ອງເກັບຂອງເນາະ ຊິພາພີ່ນ້ອງເລາະບັນຍາກາດກ່ອນພີ່ນ້ອງ. ກັບສະບາຍດີເດີ FC ສູ່ຜູ້ສູ່ຄົນ ຄລິບນີ້ມາຫຼິ້ນປາກຊ່ອງຄືເກົ່າອີກແລ້ວ. ຫຼັງຈາກທີ່ເຮົາມາຮອດທີ່ພັກເນາະ ຈະຣີວິວທີ່ພົງທີ່ພັກ ບ່ອນທີ່ເຮົາມາພັກນີ້ແມ່ນລາຄາຫ້ອງໜຶ່ງ 1800 ບາດພີ່ນ້ອງ ນອນໄດ້ສາມຄົນ ຫານກັນກໍຖືກຄົນລະ 600 ບາດ ຖືວ່າລາຄາຫ້ອງສູງ ສູງແຮງເນາະພີ່ນ້ອງ ສູງແຮງ. ແຕ່ວ່າຖ້າທຽບກັບບັນຍາກາດແລ້ວກໍໂອເຄຢູ່ເນາະ ເພາະວ່າທີ່ພັກມັນຢູ່ໃນຂ້າງລຳທານນີ້ພີ່ນ້ອງ. ຫ້ອງພັກເຮົາໄດ້ຍິນສຽງນ້ຳຕົກຈັ່ງຊີ້ເລີຍ ມີບ່ອນຫຼິ້ນນ້ຳ ສະບາຍເລີຍ ເປັນຟີລແບບອັນນັ້ນເລີຍພີ່ນ້ອງ ຣີສອດ. ໄປ ດຽວພາຍ່າງເລາະເບິ່ງ ອັນເດ ເຂົາເຈົ້າມີລະບົບໄຟໂຊລາເຊວໄດ໋. ຢູ່ຕົງນີ້ຈະບໍ່ມີອິນເຕີເນັດເດີພີ່ນ້ອງ ແຕ່ວ່າມີໄວຟາຍຢູ່ເນາະ. ມີບັນຍາກາດ ໂອ້ ມີບ່ອນນັ່ງກິນໝູກະທະນຳທຸກຄົນຢູ່ບ່ອນນີ້. ບ່ອນນີ້ມີບ່ອນນັ່ງກິນໝູກະທະ ແຕ່ວ່າຕ້ອງສັ່ງເນາະ ຕອນແລງຕອນຫຍັງ. ໜ້າຈະຫຼາຍ ນັ່ງກິນໝູກະທະ ຊົມນ້ຳຕົກຂ້າງໆ. ໄປ ອັນນີ້ເປັນທີ່ພັກ ດຽວພາຍ່າງເລາະເບິ່ງພີ່ນ້ອງ ເປັນແບບບ່ອນນ້ອຍໆດອກ ໜ້າຈະບໍ່ກວ້າງປານໃດ ຣີສອດນີ້. ມາຮອດແລ້ວກໍ ໂອ້ ເບື້ອງນີ້ມັນເປັນກະທ່ອມນ້ຳ ຍ່າງໄປທາງໃດນໍ? ເອົາມາເບື້ອງນີ້ ເປັນຈັ່ງໃດ ລັດມາແລ້ວມ່ວນຢູ່ບໍ່? ບັນຍາກາດດີບໍ່? ເຄີຍມາອັນນີ້ ພານ້ອງລັດມາພີ່ນ້ອງ ເປີດຫູເປີດຕາ. ໄປ ດຽວຊິພາໄປເບື້ອງນະ ແຕ່ວ່າມັນບໍ່ຄ່ອຍມີອິນເຕີເນັດເນາະ. ເປັນຫຍັງ? ສົ່ງຄີບໍ່? ນີ້ທຸກຄົນ ອັນນີ້ເປັນຫ້ອງພັກເນາະ. ລົດໃສ? ສົ່ງໂຕຢູ່ພຸ້ນ ຜູ້ຢູ່ລົດຈັກພຸ້ນ. ໂອ້ ຢູ່ທາງນີ້ ຂ້າງຫຼັງອັນນີ້ເປັນອັນນີ້ພີ່ນ້ອງ ເປັນບ່ອນນັ່ງຟິງໄຟ. ມາເລາະເບິ່ງແຖວນີ້ ດຽວຊິຣີວິວໃຫ້ເບິ່ງ. ໂອ້ ເປັນຟີລແບບນັ່ງປິກນິກແຄມປິງເນາະທຸກຄົນ. ອັນນີ້ເປັນກອງໄຟ ສາມາດມານັ່ງກິນໝູກະທະບໍ່ ກິນເຫຼົ້າກິນເບຍບໍ່ເນາະພີ່ນ້ອງ. ເປັນຟີລແບບນີ້ເລີຍ ເພາະວ່າໂຊນນີ້ມັນເປັນອັນນັ້ນ ນ້ຳອ້ອມເລີຍເນາະພີ່ນ້ອງ. ມາເບິ່ງ ຊື່ທີ່ພັກວ່າສວນສາຍທານກິບກາເດັນເດີພີ່ນ້ອງ. ສາມາດຈອງດ້ວຍເງິນໄທກໍໄດ້ ທະນາຄານໄທຈອງໄດ້ ເພາະວ່າອັນເຈົ້າຂອງທີ່ພັກຢູ່ນີ້ເພິ່ນເປັນຄົນໄທເດີພີ່ນ້ອງ. ເປັນຄົນໄທກັບຄົນລາວເຮັດນຳກັນ ກໍຄືຄົນໄທເຂົາເຈົ້າເຂົ້າມາລົງທຶນ. ຄົນໄທກໍໄດ້ ທີ່ພັກຂອງຄົນໄທນີ້ຫຼາຍແຮງພີ່ນ້ອງ. ຄົນໄທເຂົາເຈົ້າເຂົ້າມາລົງທຶນຢູ່ລາວໃຕ້ນີ້ຫຼາຍ ຫຼາຍແຮງ ຫຼາຍອີ່ຫຼີເດີ. ເຂົາເຈົ້າມາລົງທຶນຢູ່ປາກຊ່ອງ ບໍ່ວ່າຊິເປັນທີ່ພັກ ບໍ່ວ່າຊິເປັນຮ້ານອາຫານ ບໍ່ວ່າຊິເປັນອັນຄາເຟເນາະພີ່ນ້ອງ. ກໍເຫັນຄົນໄທເຂົາເຈົ້າມາລົງທຶນຫຼາຍ ຢ່າງເຊັ່ນ ຄືໂຕນີ້ເນາະ ສວນທີ່ເຮົາມາພັກຢູ່ນີ້ກໍເປັນຂອງຄົນໄທ ແລ້ວກະຢູ່ໃນປາກເຊທີ່ບ່າວສຸກເຄີຍໄປຫັ້ນໄປນີ້ມາກະມີຫຼາຍເນາະ. ຢ່າງເຊັ່ນຮ້ານໂຮງເບຍປາກເຊນີ້ກະຄົນໄທເຂົາເຈົ້າມາລົງທຶນ ກະເຂົາເຈົ້າກະຮ່ວມກັບຄົນລາວແຫຼະເນາະ ແບບເຂົາມາລົງເຮັດທຸລະກິດເຂົາເຈົ້າ. ໂຮງເບຍປາກເຊ ແຕ່ກີ້ກະຮ້ານລູກຊາຍຫຼ້າ ແລ້ວກະຫຼາຍໆ ຫຼາຍໆຮ້ານເນາະ. ແຕ່ກີ້ຮ້ານອິນດີບາແດ່ ແຕ່ຄາວບ່າວສຸກອັນໄປເລາະໄປທ່ຽວເລື້ອຍໆແຕ່ກີ້. ໂອ້ ບັນຍາກາດດີແທ້ ທີ່ພັກຢູ່ເບື້ອງນີ້ ເບື້ອງນີ້ເປັນອີກຢ່າງໜຶ່ງເນາະ ມີຄາເຟເນາະຢູ່ນີ້. ໂອ້ ມີຮ້ານອາຫານນຳອີກທຸກຄົນ ແຕ່ວ່າຄືບໍ່ມີຄົນອັນນີ້ຢູ່. ໜ້າຈະເປັນທີ່ພັກແບບ ຟີລແບບບ້ານເຮືອນຄົນຈັ່ງຊີ້ນະ. ເຮົາຕ້ອງໄປສັ່ງ ໂອ້ ເຂົາເຈົ້າມີຮ້ານອາຫານນຳເດ້ທຸກຄົນ ແຕ່ວ່າໜ້າຈະແບບອັນນີ້ເນາະ ແມ່ຄ້າບໍ່ຢູ່. ໂອ້ ທາງຂ້າງມີອັນນີ້ນຳ ມີນ້ຳຕົກນຳ ສາມາດລົງໄປຫຼິ້ນໄດ້ ພີ່ນ້ອງເບິ່ງແດ່. ວ້າວ ຕິໂທ້ ບັນຍາກາດດີແຮງ ພີ່ນ້ອງ ມັກ ມັກ ຄັກ ຄັກ. ແລ້ວກະມັນຊິມີນ້ຳຕົກນຳຢູ່ບ່ອນນັ້ນເນາະ ດຽວເຮົາຊິພາໄປເບິ່ງດອກ. ອັນນີ້ຊິມີກະທ່ອມນັ່ງກິນເຂົ້າກິນນ້ຳເນາະ ນັ່ງກິນເບຍ. ມັນເປັນນ້ຳອ້ອມເລີຍເນາະ ນ້ຳອ້ອມແນວນີ້ເລີຍ. ໂອ້ ສະແດງວ່າບ່ອນນີ້ລົງມາໄດ້ເດ້ນີ້ເນາະ ພຸ້ນ. ໂອ້ ພີ່ນ້ອງເອີຍ ປາດ ບັນຍາກາດດີແຮງ ມີນ້ຳຕົກຢູ່ທາງຂ້າງ. ງາມໆ ພີ່ນ້ອງ ບັນຍາກາດດີ ເໝາະສຳລັບການມາພັກຜ່ອນເດີ. ຜູ້ໃດຢາກມາພັກຜ່ອນ ຫາບ່ອນງຽບສະຫງົບໆ ພັກຜ່ອນເນາະ ສາມາດມາໄດ້. ແຕ່ວ່າຜູ້ໃດທີ່ເປັນສາຍແບບວ່າມາພັກແລ້ວຢາກມີຄວາມສະດວກສະບາຍນະ ອາດຈະບໍ່ແນະນຳປານໃດ ເພາະວ່າຄັນມາບ່ອນນີ້ຈະບໍ່ມີບ່ອນອື່ນໃຫ້ໄປເລີຍຫັ້ນນະ ຕ້ອງຢູ່ໃນນີ້ຢ່າງດຽວ. ໄປ ໄປພຸ້ນ ໄປເບື້ອງນະ ໄປເບິ່ງຮ້ານຄາເฟ่ເຂົາເຈົ້າ. ເບິ່ງຮ້ານຄາເฟ่ກັນທຸກຄົນ ເຂົາມີຄາເฟ่ນຳ. ໂອ້ ອັນນີ້ມີອັນນີ້ນະ. ໂອ້ ໜໍ່ໄມ້ໃຫຍ່ເຂົາຈະເອົາໄປກິນເດີ. ບໍ່ແມ່ນເຂົາຕັດໄປແກງສູ່ເຮົາກິນມື້ແລງບໍ? ກໍຄືໃນລາຄາທີ່ພັກ 1,800 ບາດນີ້ພີ່ນ້ອງ ມັນຊິລວມອາຫານແລງ ແລ້ວກໍອາຫານເຊົ້າເນາະພີ່ນ້ອງ ແລ້ວກໍລົດໄປຮັບໄປສົ່ງຢູ່ຫັ້ນແຫຼະ. ກໍຖືວ່າໂອເຄຢູ່ເນາະ ຖ້າແລກກັບບັນຍາກາດ ແລ້ວກໍການບໍລິການ. ດຽວພາມາເບິ່ງບັດນີ້. ໂອ້ ນ້ຳຕົກຢູ່ພຸ້ນເນາະ. ໂອ້ ອັນນີ້ເປັນຄາເฟ่ເຮີ້ຍ. ແຕ່ວ່າບາຣິສຕາບໍ່ຢູ່ ບາຣິສຕາບໍ່ຢູ່ນະ. ສັ່ງກາເຟກັບໃຜປານນີ້? ເຮັດເອງບໍ່ຈັກ? ເຮັດເອງບໍ? ບັນຍາກາດດີເນາະ ບັນຍາກາດດີແຮງພີ່ນ້ອງ. ການຕົກແຕ່ງຮ້ານຂອງເພິ່ນກະໂອເຄຢູ່. ໂອ້ ງາມ ງາມ ງາມ. ບ່ອນນີ້ສາມາດມານັ່ງຊິວໆໄດ້ ນັ່ງກິນກາເຟ ຊົມນ້ຳຕົກ. ປາກຊ່ອງມັນບ່ອນທ່ຽວທຳມະຊາດມັນຫຼາຍພີ່ນ້ອງ. ໂອ້ ນີ້ໂຊນນີ້ກໍເປັນບ່ອນນັ່ງ ບ່ອນອັນນີ້ເນາະ. ອາກາດເຢັນທັງປີເດີ. Every day is happy day. ພີ່ນ້ອງ ດຽວເຮົາຊິພາໄປເບິ່ງນ້ຳຕົກເນາະ. ທີ່ພັກບ່ອນນີ້ມັນມີນ້ຳຕົກນຳ ຢູ່ທາງຂ້າງນີ້ແຫຼະ. ລົດໃຜມາບືນຢູ່ນີ້? ເຂົາເຈົ້າວ່ານ້ຳຕົກຢູ່ບ່ອນນີ້ເດ້ Waterfall ນ້ຳຕົກ. ປາຕິໂທ ສັ່ນເນາະ. ໂອ້ ນ້ຳຕົກຢູ່ນີ້. ແຕ່ວ່າພີ່ນ້ອງ ເຂົາເຈົ້າໃສ່ເປັນພາສາໄທເດ້ ເພາະວ່າຄົນໄທເນາະ ເຂົາເຈົ້າມາເຮັດ. ໂອ້ ທາງເຂົ້າມານ້ຳຕົກພີ່ນ້ອງ ເປັນຕາມີເຫັດປວກ. ອາກາດມັນເຢັນ ຊິໄດ້ຫຼິ້ນນ້ຳຕົກຢູ່ບໍ່ນໍ? ນ້ຳຄືເປັນຕາເຢັນຄັກແທ້. ທາງເຂົ້ານ້ຳຕົກກໍປ່ຽວດີເນາະ ເປັນຕາມີເຫັດປວກເດ້ເນາະ ຕິເນາະ ຄືບໍ່ພໍ້ນີ້ເນາະ. ຕອນນີ້ເຮົາຮອດນ້ຳຕົກແລ້ວພີ່ນ້ອງ ມາເບິ່ງກັນວ່ານ້ຳຕົກເປັນແນວໃດ. ໂອ້ ມັນຕົກລົງນີ້ເນາະ ຫົວນ້ຳຕົກຢູ່ບ່ອນນີ້. ກໍງາມເດ້ເຮີ້ຍ ນ້ຳຕົກສວຍຢູ່. ມາຖ່າຍຮູບກັບນ້ຳຕົກກັນທຸກຄົນ. ລົງບ່ອນໃດນີ້? ອາດຈະພຸ້ນ ເປັນຕາລົງໄດ້ຢູ່ບໍ່ນ້ຳຕົກ? ອູ້ ເຫັດປວກ ສູ ເຫັດປວກ. ໂອ້ ເຫັດອັນນະ ເຫັດຂີ້ກະເດືອນ. ໂອ້ຍ ນ້ຳຕົກຄືທາງລົງຍາກແທ້ຕິ. ໂອ້ຍ ນ້ຳຕົກມັນຢູ່ພຸ້ນ. ຖ້າໄມ່ໃຊ່ສາຍລຸຍໄມ່ແນະນຳນະທຸກຄົນ. ເດີ ນ້ຳຕົກ ມັນລົງບ່ອນໃດບາດນີ້? ແຮະ ທາງຄືເປັນຈັ່ງຊີ້? ອັນນີ້ຄືນ້ຳຕົກພີ່ນ້ອງ ນ້ຳທີ່ມັນໄຫຼມາຫັ້ນແຫຼະ ລົງບ່ອນນີ້ເລີຍ. ເຮົາລົງໄປບໍ່ໄດ້ເນາະ ມີແຕ່ເບິ່ງຊື່ໆ. ພີ່ນ້ອງມາເບິ່ງບັນຍາກາດຂ້າງທີ່ພັກເຮົາເນາະ ຂ້າງທີ່ພັກ ໜ້າທີ່ພັກເຮົາ. ນີ້ ຢູ່ນີ້ເລີຍ ມີລຳທານ ເຮົາມານັ່ງຊົມວິວເລີຍ ໄດ້ເລີຍເນາະ. ບັນຍາກາດແບບດີແຮງ ສຳລັບຜູ້ໃດທີ່ຢາກມາພັກກະຕາມມາໄດ້ເນາະທຸກຄົນ ໂອເຄຢູ່ເນາະ. ມັນເປັນທີ່ສຳລັບເໝາະ ຖ້າມາກັບໝູ່ຫຼາຍໆຄົນນີ້ມ່ວນແຮງ. ຄັນມາແບບ ມາຫຼາຍໆຄົນນະ ເຮົາມາຕັ້ງແຄມຈັ່ງຊີ້ນະ ດັງໄຟຜິງບໍ່ ຮ້ອງເພງກັນ ກິນເບຍກິນຫຍັງເນາະ. ໄປອາບນ້ຳແມ່ ເສຍ ອາບບໍ່? ນ້ຳເຢັນໆ ເອົາ ລຳຫ້ວຍແນວນີ້ພີ່ນ້ອງ ບັນຍາກາດຫ້ວຍ ປາກແຕກເລີຍລັດ ຫີນໝື່ນເປັນໝື່ນນະຫາ. ຕົວຢ່າງເປັນແນວນັ້ນ ໝໍຢູ່ເດ້ເຮີ້ຍ ແຂ້ວເຫ່ຍເດີ. ເຢັນເປັນເຢັນເນາະ. ໂກເດັນ ໂກເດັນ ອາບນ້ຳ ອາບນ້ຳ ພີ້ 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 ອີ່ຫຍັງລົງປຸບລົງປັບ ກູວ່າຊິກອດມັນ ກູບໍ່ກອດດອກ. ມັນບໍ່ໜາວບໍ່ວະ? ເຢັນເປັນເຢັນຍັງລົງເນາະ. ຕົວນີ້ຂອງແທ້ແລ້ວ ຕົວນີ້ ກູຂອງປອມ. ໝາເຈົ້າຈົນບໍ່ເຕະຮອດນ້ຳ. ໂອ້ ບໍ່ເຕະ ຈະໃຫ້ມັນລົງໄປນະ ນ້ຳເຊຫັ້ນບໍ່? ໜອງສຸມື ໃຄ່ຢູ່ດອກນ້ຳສະອາດ. ຂຶ້ນມາ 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 ມານີ້ ມານີ້ ເອົາມານີ້ ເອົາມານີ້ ໂດຟີ ໂດຟີ. ໂອ້ ມັນຊິຊິຂຶ້ນກູໄດ້ບໍ່ນີ້? ໂອ້ ຊິຈັ່ງໃດ ຕ້ອງຊິຈັ່ງໃດ? ໄປ ໄປເລີຍ. ປະ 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 ມາອາບນ້ຳປະ. ໂອ້ ຝົນປ່ອຍ ຝົນຕົກແລ້ວພີ່ນ້ອງ ໄປ ຄືນນີ້ກໍນອນພັກຜ່ອນ ກິນໝູກະທະແຊບໆ ພາໝໍລັດມານອນໂຮງແຮມ ບໍ່ໄດ້ກິນແຕ່ໝູກະທະ ຄັ້ງແລກ. ໂອ້ ເຂົາໃຫ້ໃສ່ນ້ຳ. ວະ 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 ຊື່ຫຍັງເຮີ້ຍ? ຊື່ຫຍັງລະນີ້? ໂຕນີ້ໂລຟີ. ໂອ້ ໂຕນີ້ໂຕໃຫຍ່ເອີຍ. ຊື່ຫຍັງ? ຂົນບໍ່ຍາວເທົ່າໝາເຈົ້າເນາະ. ບັກລູຟີ ລູຟີ ຂົນສ່ຳກັນກັບບັກລູຟີ. ສ່ຳກັນບໍ່? ໃຫ້ບັກລູຟີມັນຄືໂຕຈ້ອຍ ມັນໂຕເນາະ ຂາມັນບໍ່ໃຫຍ່ ມັນສູງ ສູງກວ່ານີ້ເນາະ ໝາເຮົາເນາະ. ມັນສູງໂຢງເປັນໂຢງ ແຕ່ໂຕນ້ອຍໆໜຶ່ງ. ນີ້ໂຕຜູ້ແລ້ວໂຕນີ້ເນາະ. ຜູ້. ໂຕນັ້ນໂຕແມ່ໂຕນະ. ປານນະຊິແຊ່ນ້ຳ ແຊ່ນ້ຳຄືຊິບໍ່ໄຫວ. ດຽວ ອັນນີ້ເຂົາເຈົ້າມານຳ.